ເຄ ປ້ອມແມ່ເຈີກຸນ ຫຼືວ່າສະບາຍດີໝົດທຸກຄົນ. ນີ້ກໍຄືບ້ານເລີ ຜູ້ເລີຮູ້ເມັ້ນມັນເລີເຈົ້າ. ແລ້ວຊິພາໄປເບິ່ງເນາະ ຜູ້ເລີຢູ່ວຽງເນາະ ຫຼືວ່າຢູ່ໃສເນາະ ຢ່າລືມຄິດຮອດບ້ານເກີດເມືອງນອນທີ່ເຈົ້າເຄີຍຢູ່ແດ່ເດີ. ພໍ່ແມ່ເຈົ້າປ້ອນມາແຕ່ນ້ອຍ ຢ່າລືມເດີ. ເຈົ້າໄປໃສກໍຢ່າລືມຖິ່ນຖານບ້ານເກີດທີ່ເຈົ້າຢູ່ເດີ. ຄລິບນີ້ເຮົາກໍຈະໄປເບິ່ງເສັ້ນທາງ ຫຼືວ່າວິວທຳມະຊາດແຄມທາງບ້ານເຮົານີ້ແຫຼະທຸກຄົນ. ເຜີມາເຫັນຄລິບນີ້ກໍຢ່າລືມກົດໄລກົດແຊໃຫ້ອາຫີນ ກໍຄືຫີນແດ່ເລີເຈົ້າ. ນີ້ກໍຄືເປັນວິວທິວທັດຕາມທຳມະຊາດແຄມທາງ ແຄມທາງທົ່ງນາເລີເຈົ້າ. ກໍຈະເປັນແບບນີ້ເນາະ ບ້ານເລີ ຜູ້ເລີຮູ້ເມັ້ນມາ ຄືຈະຮູ້ອີ່ຫຼີຢູ່ດອກເນາະ ແຕ່ວ່າບາງຄົນກໍບໍ່ຮູ້ ແຕ່ວ່າກໍຈະເປັນແບບນີ້ເນາະ. ເສັ້ນທາງກໍຄືເກົ່າເໝືອນເດີມ ແຕ່ເພີ່ມເຕີມນີ້ອື່ນເຂົາກໍບໍ່ຄືເກົ່າເນາະ. ດຽວນີ້ກໍພັດທະນາຂຶ້ນ ລື່ນແຕ່ກ່ອນ 50 ຕອນນີ້ປະມານ 80 ເປີເຊັນເນາະ ກໍພັດທະນາຂຶ້ນໄປແບບນີ້ເດີເຈົ້າ. ຜູ້ໃດເຫັນຄລິບນີ້ກໍຖືວ່າກໍປ່ຽນໄປຫຼາຍບ້ານເມືອງເດີເຈົ້າ. ຕອນນີ້ກໍພາຊົມແຄມທາງນີ້ແຫຼະ ອາກາດກໍຖືວ່າແຈ່ມເລີຍ ຮ້ອນມື້ນີ້ເນາະ. ຜູ້ໃດເຂົ້າມາເຫັນກໍຢ່າລືມບີບໄລບີບແຊໃຫ້ອາຫີນ ກໍຄືຫີນເດີເຈົ້າ. ເອົາເນາະ ທົ່ງໄຮ່ທົ່ງນາ ຫຼືວ່າບ່ອນທີ່ເຈົ້າເຊົ່າຢູ່ອີ່ເລີກໍເຫັນ ກໍຢ່າລືມຄິດຮອດຖິ່ນຖານບ້ານເກົ່າ ເປັນຕົ້ນກໍພໍ່ແມ່ເລີຍເຈົ້າ ທີ່ເຈົ້າອັນເຄີຍຢູ່ ຫຼືວ່າໄປລີ້ຢູ່ວຽງເນາະ ກໍຢ່າລືມຄິດຮອດທາງບ້ານ. ໄປຢູ່ໃສກໍຢ່າລືມບ້ານເກີດເມືອງນອນ ແລະກໍຢ່າຂີ້ຄຸຍເຕີບຫຼາຍ. ອາຫີນກໍເວົ້າມາສ່ຳນີ້ ກໍຈະມີແຕ່ທໍ່ນີ້ເນາະ. ເປັນແນວເລີ ທຸກຄົນກະບີບໄລບີບແຊໃຫ້ອາຫີນ ອາຫີນແດ່ເດີເຈົ້າ. ເອົາ ກໍຈະປະມານນີ້ແຫຼະທຸກຄົນ. ດຽວນີ້ກໍຖືວ່າຕາມແຄມທາງອີກເນາະ ຖ່າຍວິວທຳມະຊາດເນາະ. ນີ້ກໍເປັນເຮືອນຂອງເຂົາເຈົ້າເລີຍທຸກຄົນ ແລ້ວກໍຂີ່ກັນອີກເນາະ. ແລ້ວກໍຖືວ່າອັນຮອດຢູ່ໃສໄມ່ຮູ້ຕອນນີ້ ຮູ້ແຕ່ວ່າເສັ້ນທາງໄປມະຍອກມະແຍກໄປແບບນີ້ຈັ່ງຊີ້ລະ ຂະນຶກມີຂຸມອີແລ ແຕ່ກໍມີໜ້ອຍຫຼອກ. ມາຮອດລ້ຽວຂວາລ້ຽວຊ້າຍໄປແນວນີ້ລະ ຮ້ານຟອກຮ້ານເຟີ. ເອົາ ເປັນຈັ່ງເລີກໍ ເອົາ ຢ່າລືມບີບໄລບີບແຊເດີເນີ. ຄລິບນີ້ກໍມີແຕ່ທໍ່ນີ້ເນີເຈົ້າ. ເອົາ ມີແຕ່ເບິ່ງໄປຕໍ່. ຕິວ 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 ຕິວ.